ອ່ອນນີ້ເນາະ. ເອີ ຕໍ່ອັນແກະ. ໂອ້ ຖືພາແລ້ວເນາະນີ້ເນາະ. ຫາກກະມານອ່ອນແລ້ວ. ຕຳໄວ້ໃສ່ເອງ. ຕຳລູກໄດ້ຜົວ. ໂອ້ ໂອ້ ພີ່ນ້ອງເອີຍ. ແຕ່ໄຮ່. ມາແຕ່ໄຮ່. ເອີ. ໂອ້ ສະເພາະບໍ່ເຫັນຜູ້ສາວເນາະ. ເອີ. ສັດລ້ຽງເພິ່ນໃຫ້ກິນຮຳແລ້ວພີ່ນ້ອງ. ຜູ້ທາງເທິງກຳລັງເຄິ່ງຮຳ ເຄິ່ງຮຳໃຫ້. ໂຕມັນອ່ອນໆນະ. ເອີ ເອົາໂຕອ່ອນນີ້ເນາະ. ເອີ ໂຕອັນແກະມັນກໍເອົາອອກ. ນີ້ຮຳສີເອົາບໍ່? ເອີ ເຂົາສີທີ່ໂຮງສີນະ. ເອີ ກໍຄືເຂົາເຮົາຕຳເອງນະ. ເອີ ຄັກ ຕຳເອງມັນນຸ້ມຄັກເນາະ. ລະອຽດ. ແຕ່ລະເທື່ອຄືເຫັນເມຍເຈົ້າເກືອ. ລາວໄປຫາຫວາຍເດ້. ໂອ້ ເມຍໄປຫາຫວາຍ. ໄປຫາຜັກ. ຫາຜັກໝີ່ຊີຊໍມາກິນແລງ. ເອີ ຄັກເນາະ. ຜົວກໍເຮັດສວຍເດ້ພີ່ນ້ອງເອີຍ. ພຸ້ນ ອ້າຍພີ່ເພິ່ນກໍກຳລັງເກືອໝູ ເກືອໝູ ເກືອເປັດ ເກືອໄກ່ ນີ້. ມັນກິນໝົດບໍ່ຊ່ຳນີ້? ໝົດເລີຍ. ແບ່ງບໍ່? ໂອ້ ແບ່ງອອກເນາະ. ຕ້ອງໄດ້ແບ່ງນີ້ເນາະ. ມັນໝົດລະໃສ່ອີກ. ເອີ ໂຕດຽວນີ້ບໍ່ໝູເຈົ້າ? ໂຕດຽວນັ້ນແຫຼະ. ໄດ້ລູກແລ້ວບໍ່? ຍັງ. ໂອ້ ຖືພາແລ້ວເນາະນີ້ເນາະ. ຫາກກະມານອ່ອນແລ້ວ. ຫາກກະມານອ່ອນເລີຍເນາະ. ປົກກະຕິໃນຊ່ຳນີ້ໄດ້ຈັກໂຕລູກມັນນີ້? ກໍບາງເທື່ອກໍຫຼາຍຄືກັນ ສີ່ຫ້າໂຕກໍມີ. ເອີ ບາງເທື່ອກໍມີສອງໂຕກໍມີນະ. ເອີ ອີງຕາມເນາະ. ອີງຕາມ ກຳນົດບໍ່ໄດ້ເນາະ. ກຳນົດບໍ່ໄດ້. ໝູນີ້ເຂົາເອີ້ນວ່າໝູ ໝູ 10 ກໍມີ. ໝູກີ້ ໝູນ້ອຍໂຕນີ້ເນາະພີ່ນ້ອງນີ້. ຄັນມັນຊິຫຼາຍແທ້ກໍປະມານຫົກເຈັດໂຕຊ່ຳນັ້ນແຫຼະ. ເອີ ມັນ ເຄີຍໄດ້ແລ້ວບໍ່ນີ້? ເຄີຍໄດ້ລູກແລ້ວບໍ່ໝູໂຕນີ້? ຍັງ ຍັງ ຍັງເນາະ. ຫາກໍເອົາມາລ້ຽງເນາະ. ພີ່ນ້ອງ ອັນນີ້ຄືບັນຍາກາດຍາມແລງ ເຮົາຈະໄດ້ເຫັນບັນຍາກາດສົດໆ ທີ່ເຂົາເຈົ້າຕຳເຂົ້າ ເກືອໝູ ເກືອເປັດ ເກືອໄກ່. ໂອ້ ອັນນີ້ແມ່ນໝົດແລ້ວນີ້ ພວກນີ້ ໝູທີ່ເຂົາເຈົ້າລ້ຽງເອງໝົດເລີຍ. ແຊບເດ້ໝູນີ້ ໝູທຳມະຊາດນີ້ເນາະ. ນີ້ທ່ານຜູ້ຊົມ ອັນນີ້ເຮົາຍັງໄດ້ເຫັນຢູ່ ຕັດພາບມາທາງດ້ານນີ້ເນາະ. ອັນນີ້ເຫຼືອຈາກທີ່ເຂົາເຈົ້າໄປເຮັດເສົາເລົ້າເສົາຫຍັງ ເຂົາເຈົ້າກໍຈະເອົາມາເຮັດນີ້ແຫຼະ ຮາງລູກ ເປັນຮາງລູກລະເບີດ ແຕ່ວ່າເອົາມາເຮັດເປັນບ່ອນປູກຜັກໝີ່ຊີຊໍ ແຕ່ວ່າບໍ່ເຫັນເນາະ ຜັກເຂົາເຈົ້ານີ້. ບ້ານນີ້ມີໄຟຟ້າແລ້ວເນາະ ໂອ້ ມີໝໍ້ແບ່ງໃຈກາງໝູ່ບ້ານເລີຍ. ທຳມະຊາດວິຖີຊີວິດບ້ານເພິ່ນນີ້ຄັກເດ້. ໂອ້ ກຳລັງຕຳແພເນາະນີ້ເນາະ. ເອີ ເອີ ນີ້ກຳລັງຕຳແພພີ່ນ້ອງ ຕຳເອງເລີຍເນາະ. ບ້ານເຈົ້າເຄີຍເດ້ ເຈົ້າຕຳ? ບໍ່ ບໍ່ເຄີຍ ບໍ່ເຄີຍ. ເອີ ບໍ່ມີບ້ານຂ້ອຍ ບໍ່ມີ. ອັນນີ້ຕຳຂາຍບໍ່ ຫຼືເຮົາຕຳໄວ້ໃຊ້ເອງ? ຕຳລູກໄດ້ຜົວ. ໂອ້ ບໍ່ລູກເອົາຜົວ. ເອີ ເອີ ລະມອບເອົາໃຫ້ລູກໄປໃຫ້ອັນພໍ່ປູ່ແມ່ຍ່າ. ເອີ ເອີ ເຂົາເຈົ້າຕຳມີຄວາມໝາຍເດ້ພີ່ນ້ອງ. ຄັກເດ້ພີ່ນ້ອງ ເຂົາເຈົ້າເຮັດເນາະ. ເວລາລູກໄດ້ຜົວຈຳເປັນເນາະ. ເອີ ກໍຕ້ອງໄດ້ໃຊ້ໂຕນີ້ພີ່ນ້ອງ. ເອີ ຂອບໃຈເດີແມ່ເດີ. ວິຖີຊີວິດເຂົາເຈົ້າ. ໂອ້ ເບິ່ງໝູໂຕນີ້ ທ້ອງມັນນີ້ຈົນຈ້ຳດິນເລີຍພີ່ນ້ອງ ທ້ອງລາກຈ້ຳດິນເລີຍ. ໂອ້ ທາງນີ້ກຳລັງໄດ້ເທົ່ານີ້ບໍ່? ອັນນີ້ກໍແມ່ນບໍ່? ເອີ ໂຫ ພີ່ນ້ອງ ເຂົາເຈົ້າຖາກແລ້ວກໍກຽມຍັດໃສ່ເປົາ ຍັດໃສ່ເປົາ ເຂົາເຈົ້າກຽມມາເອົາແລ້ວເນາະ ມື້ນີ້ເນາະ. ເອົາໄປຕິດບໍ່ມື້ນີ້? ເອົາໄປຕິດ ເອົາໄປຕິດຊັ່ງກິໂລຂາຍນະ. ຈ້າງເຂົາເຈົ້າໂຕຍໄດ້ໂລ 300 ພີ່ນ້ອງ. ສອງໄອ້ນ້ອງເນາະ ພາກັນຂູດເນາະ. ໄດ້ສ່ຳນີ້ບໍ່ ໝົດມື້ນີ້? ໄດ້ເທົ່ານີ້ບໍ່? ຢາງໂບງພີ່ນ້ອງ ຟືນເອົາໄປດັງເນາະ ອັນນີ້ເອົາໄປຕິດຂາຍ ໄດ້ໂລ 300 ກີບ 10 ໂລຈຶ່ງໄດ້ 3000 ກີບເນາະ ແມ່ນບໍ່? 10 ໂລໄດ້ 3000 ພີ່ນ້ອງເອີຍ ດີແຕ່ວ່າເຮົາຍັງໄດ້ຟືນໄວ້ດັງເນາະ. ໄດ້ໂຕໃດແມ່ນໄດ້ຟືນນີ້ພີ່ນ້ອງເອີຍ. ໂອ້ ກິດຈະກຳຍາມແລງເນາະ ຜູ້ທາງນັ້ນກຳລັງຕຳເຂົ້າຢູ່. ອັນນີ້ເອົາຫຼານບໍ່? ເຈົ້າ. ໂອ້ ເຈົ້າ ເຈົ້າ. ແມ່ ໂອ້ ຂາວອຸຊ່ວຍ ຜູ້ຍິງຜູ້ຊາຍນີ້? ຜູ້ຊາຍ. ຜູ້ຊາຍ. ພໍ່ແມ່ເຂົາໄປໃສ? ພໍ່ແມ່ໄປອາບນ້ຳ. ໂອ້ ເຈົ້າລະເອົາຫຼານເນາະ. ອັນນີ້ກໍຜ້າແພຕ່ຳເອງນະນີ້ເນາະ. ເອົາມາວ່າເຈ້ຍລູກເຈ້ຍຫຼານກໍໄດ້ເນາະ. ສິ້ນນີ້ກໍຄືສິ້ນຊົນເຜົ່າມັງກອງ ເຂົາຈະຕ່ຳເອງເລີຍ ແລ້ວກໍນຸ່ງເອງ ຕ່ຳເອງນຸ່ງເອງ. ຜູ້ທາງນັ້ນເຂົາເຈົ້າມາຂົນນັ້ນແຫຼະພີ່ນ້ອງ. ຂົນຂຶ້ນລົດແຫຼະ ຕິດສັ່ງໆ ແລ້ວກໍຂົນຂຶ້ນລົດເນາະ. ທາງນີ້ກຳລັງຕ່ຳຜ້າອີກພີ່ນ້ອງນີ້ ປຶກປັກ ປຶກປັກ ປຶກປັກຢູ່ນີ້ເນາະ. ສິ້ນມຸກບໍ່ນີ້? ໂອ້ ຕ່ຳສິ້ນນີ້ພີ່ນ້ອງນີ້ ໄດ້ເຫັນບັນຍາກາດຊາວບ້ານເພິ່ນກຳລັງຕ່ຳສິ້ນ. ໂອ້ ຫຼາຍເນາະ ຕ່ຳຫຼາຍອີ່ຫຼີເນາະ. ສະອຶຍ ສະອຶຍເລີຍ ຄັກເນາະ. ໂອ້ ງົງນຳໂຕນີ້ບໍ່ຕຸກ ງົງອີ່ຫຼີ. ເອົາເຮັດເລີຍເຈົ້າ ຕະເລີຍ. ຂ້ອຍງົງນຳໂຕນີ້ ຈັກຢຽບແບບໃດໃສ່ໂຕໃດນີ້ ງົງອີ່ຫຼີ ມັນຫຼາຍອັນເນາະ. ໂອ້ ອັນນີ້ກໍສອດພີ່ນ້ອງ. ໂອ້ ເກັ່ງອີ່ຫຼີເດ້ ຈະເຮັດໄດ້ນີ້ນະເນາະ. ແຕ່ລະເຮືອນແຕ່ລະທຸນບ້ານຕ້ອງມີຕ່ຳສິ້ນທໍຜ້ານີ້ໄດ໋ພີ່ນ້ອງເອີຍ ເປັນເອກະລັກຂອງເຂົາເຈົ້າ. ແຕ່ເຮົານີ້ເບິ່ງຊື່ໆນີ້ກໍຍັງຍອມແລ້ວນີ້ ເຮັດບໍ່ເປັນ ຂ້ອຍເບິ່ງຊື່ໆກໍຍອມແລ້ວ. ທາງນັ້ນກໍກຳລັງຕຳເຂົ້າປຶກປັກ ປຶກປັກ ປຶກປັກຢູ່ພີ່ນ້ອງ. ມາແຕ່ໄຮ່ແຕ່ສວນກໍຕຳເຂົ້າອີກເນາະ. ອ້າວ ເສັດ ໝໍນີ້ຊິໄຫ້ແລ້ວ ໝໍນ້ອຍໆນີ້. ໂອ້ຍ ພີ່ນ້ອງ ຕຳເຂົ້າຕຳນ້ຳແລ້ວ. ໂອ້ ເປີດເພງເນາະ ຄັກແລ້ວເນາະ ຕຶມໆໆອີກ ມີຄວາມສຸກ. ອັນນີ້ກໍຕຳເຂົ້າໄປພ້ອມ. ຄັກຫຼາຍ ຄັກຫຼາຍ ມ່ວນຫຼາຍ ມ່ວນ ມີຄວາມສຸກພີ່ນ້ອງເອີຍ. ພີ່ນ້ອງ ອັນນີ້ຄືຝີມືເຂົາເຈົ້າສານເອງເລີຍນີ້ເດ້. ອັນນີ້ເຂົາເອີ້ນອີ່ຫຍັງນີ້ຮະ? ອະເຣີຍ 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 ແບບໃສ່ປູໃສ່ປາເລີຍເນາະ. ແມ່ນບໍ່? ປາເລີຍນີ້ ປາເຂົາເຮັດນີ້. ໂອ້ ພີ່ນ້ອງ ໃສ່ປູໃສ່ປາ ສານເອງ. ສ່ວນຫຼາຍຜູ້ຊາຍນີ້ຈະສານເນາະ. ຜູ້ຊາຍແລ້ວແມ່ນເຂົາເຈົ້າຈະສານພີ່ນ້ອງນີ້ ສານໄວ້ໄປໃສ່ຢູ່ຫ້ວຍຢູ່ຮ່ອງໜອງຄອງບຶງພຸ້ນເລີຍເນາະ. ເອົາມາອີກໂຊນໜຶ່ງພີ່ນ້ອງເນາະ. ອັນນີ້ຄືໂຊນໜຶ່ງຂອງໝູ່ບ້ານ. ໂອ້ ປີກາຍປີກ່ອນເຄີຍມາເບິ່ງເຂົາເຈົ້າຕຳເຂົ້າຢູ່ນີ້ ມາປີນີ້ແຕກຕ່າງເລີຍພີ່ນ້ອງ. ເຂົາເຈົ້າຈະສີເອົາ ມີໂຮງສີພຸ້ນແຫຼະນີ້ເນາະ. ບໍ່ໄດ້ຕຳເລີຍເນາະ ມີສີເອົາເນາະມື້ນີ້ເນາະ. ໂອ້ ທາງນັ້ນເລີ່ມເອົາເຂົ້າມາສີໄດ້ແລ້ວເນາະ. ໂອ້ ໂອ້ ພີ່ນ້ອງ ເອົາເຂົ້າມາສີແລ້ວນີ້ເນາະ. ເອົາເຂົ້າມາສີບໍ່? ໂອ້ ສະບາຍເລີຍເນາະ. ເຈົ້າຂອງລະ ເອົາຫ້ຳບໍ່ ເອົາຫຍັງ? ເອົາເງິນບໍ່ ເຂົາເຈົ້າມາສີນີ້? ຮະ? ເອົາເງິນບໍ່? ຜູ້ນີ້ຮັບສີ ເທົ່າໃດນີ້? ຈັກພັນ? ຊ່ວຍເຫຼືອ. ສີຊ່ວຍເຫຼືອກັນເນາະ. ບໍ່ໄດ້ເອົາເງິນບໍ່? ບໍ່ໄດ້ເອົາເງິນເນາະ. ໂດຍ ປົກກະຕິນີ້ ຊ່ຳນີ້ນີ້ ເຈົ້າຕຳນີ້ ຈັກຊົ່ວໂມງຈັ່ງແລ້ວ? 2 ຊົ່ວໂມງ. ຄັນສີເດ້? ສີ 10 ນາທີ 10 ນາທີແລ້ວ. ຕຳກັບໂຕນີ້ ຕຳກັບໂຕນີ້ນີ້ ໂຕໃດສະບາຍ? ສະບາຍເດ້. ກະດຽວຕຳສະບາຍ ເມື່ອຍເນາະ. ໂຕນີ້ໄຄເພິ່ນວ່າ. ຂອບໃຈເດີ. ຂອບໃຈ. ໂອ້ ໂອ້ຍ ພີ່ນ້ອງເອີຍ ຄວາມທຸກຄວາມຍາກຄວາມລຳບາກ. ຫຼານເອົາລູກພ້ອມເນາະ ແລ້ວກໍແບກຟືນພ້ອມ ເພື່ອເພິ່ນຊິໄປອັນນັ້ນນີ້ເນາະ ເອົາຟືນເມືອໄວ້ດັງ ພີ່ນ້ອງເອີຍ. ໄປໃສ? ໄປຫານ້ຳບໍ່? ຮະ? ເອົາ ຕັກນ້ຳບໍ່? ເອີ ຕັກນ້ຳ. ໂອ້ ສາວບ້ານຄູນສີບໍ່ນີ້ຫະ? ແມ່ນບໍ່? ແມ່ນບໍ່? ບໍ່ ບໍ່. ເອົ້າ ບໍ່ແມ່ນຊະບໍ່? ແມ່ນ ມາແຕ່ ບ້ານອື່ນ. ເຈົ້າມາແຕ່ບ້ານໃດ? ພີ່ນ້ອງເອີຍ ສາວບ້ານນີ້ກໍງາມຄືກັນເດ້ພີ່ນ້ອງເອີຍ ສາວບ້ານຄູນສີ. ໂອ້ ອັນນີ້ນີ້ ໂຍກເອົາເມືອກິນບໍ່? ບໍ່ກິນແມ່ນບໍ່ນີ້? ບໍ່. ໂອ້ ບັດນ້ຳກິນໄດ້ໄປກິນຢູ່ໃສ? ໂອ້ ນ້ຳຫ້ວຍພຸ້ນ ນ້ຳອອກບໍ່ພຸ້ນ. ໂຕນີ້ມີແຕ່ເອົາໄປໃຊ້ຊື່ເນາະ. ນີ້ພີ່ນ້ອງ ເພິ່ນຍັງມີລຸ້ນໂຍກແບບນີ້ຢູ່ເດ້ ສະໄໝປັດຈຸບັນຍັງມີໂຕນີ້ຢູ່. ເຂົາເຈົ້າເຮັດໃຫ້ມີຫຼາຍໆຈຸດເລີຍໃນໝູ່ບ້ານ. ນີ້ຄືກິດຈະກຳໃນໝູ່ບ້ານ ບັນຍາກາດຍາມແລງເນາະ ທັງເດັກນ້ອຍທັງຜູ້ໃຫຍ່ ໂອ້ ພາກັນຖາກ ຖາກເອົາໃຜເອົາມັນເດ້ ເຂົາເຈົ້າຈະໄດ້ເງິນ ເຂົາເຈົ້າຕ້ອງໄດ້ຖາກເອົາເນາະ. ໂອ້ ນີ້ໃສ່ເກີບໂບກເລີຍເນາະ ໃສ່ເກີບໂບກເຮັດເລີຍ ມັນຕິດເນາະ. ໂອ້ ສະຫຼາດເນາະເຈົ້າເນາະ ສະຫຼາດເນາະນາງເນາະ ເຈົ້າໃສ່ເກີບໂບກມັນຈະບໍ່ຕິດເນາະ. ເອີ ຄັກເອີຍ ພີ່ນ້ອງ ພຸ້ນ ພຸ້ນ ທາງນີ້ກໍໄດ້. ໂອ້ ເກັ່ງເນາະເຈົ້າເນາະ. ອໍ ຜູ້ບັກໃຫຍ່ ເຮັດໄດ້ມັນຊິອອກມືນັ້ນບໍ່? ບໍ່ນາງ ວ່າເຮັດແນວໃດມັນຈັ່ງອອກມືນະ ມື້ແລງນະຮະ? ໄປລ້າງບໍ່? ເອີ ລ້າງໃສ່ຫຍັງ? ໃສ່ແຟັບບໍ່? ໂອ້ ພີ່ນ້ອງເອີຍ ບໍ່ມີໂສບມື ເຂົາເຈົ້າໃສ່ໃນນີ້ເລີຍ. ຢາງນີ້ມັນເປັນຢາງໂບງ ແລ້ວມັນຕິດ ພີ່ນ້ອງເອີຍ ຕິດມື. ບໍ່ຕຸກຖາມວ່ານ້ອງໆເຮັດຈັ່ງໃດມັນຈັ່ງຊິອອກ. ເວລາກິນເຂົ້າ ປັ້ນເຂົ້າບໍ່ຕິດມືບໍ່? ບັດປັ້ນເຂົ້ານັ້ນ ຕິດບໍ່? ເຂົາເຈົ້າເອົາຕົວລອດໄດ້ພີ່ນ້ອງ ເດັກນ້ອຍໃນຊົນນະບົດນີ້. ອັນນີ້ຄືການປູກຈິດສຳນຶກ ຫຼືວ່າເຮົາເຫັນເນາະ ເດັກນ້ອຍທົ່ວໄປຢູ່ໃນຊົນນະບົດນີ້ ເຂົາເຈົ້າຈະພາກັນເຮັດວຽກຊ່ວຍພໍ່ຊ່ວຍແມ່ ແລ້ວກະມາ ເກີດມາພ້ອມສິ່ງນີ້ ກໍຄືເຂົາເຈົ້າຈະໄດ້ເງິນ ເຂົາເຈົ້າກໍຕ້ອງໄດ້ຫາເງິນດ້ວຍຕົວເອງ ກໍຄືເຂົາເຈົ້າເອົາຢາງໂບງມາ ກໍຕ້ອງໄດ້ມາຖາກເນາະ ຖາກໆໆ ແລ້ວກໍເອົາໄປຂາຍເນາະ ໃນກິໂລກຣາມໜຶ່ງ 300 ກີບ. ນີ້ ອັນນີ້ກໍ ໂອ້ ເອົາສຽມເລີຍທາງນີ້ເນາະ. ນີ້ ໂອ້ ຄັກເລີຍ ບັນຍາກາດດີ. ແຕ່ລະຄົນໃສ່ເກີບໂບກມາໄດ້ພີ່ນ້ອງ ປ້ອງກັນບໍ່ໃຫ້ມັນຕິດຕີນ. ຄັກເນາະ ເຂົາເຈົ້າເປີດເພງໃຫ້ຟ້ອນພ້ອມເນາະ. ແມ່ ເພງເພິ່ນເລີນີ້ ເພງຫວຽດບໍ່? ເອີ ຕຣັງເຕເນາະ. ໝູ່ຄືກັນວ່າເພງອີ່ສັງພີ່ນ້ອງ. ມ່ວນເດ້ພີ່ນ້ອງ ເຂົາເຈົ້າເຮັດແບບເປັນຂະບວນການຟົດຟື້ນເລີຍ ແຕ່ລະຄົນນີ້. ເອົາ ເຮັດ ຍຶກ ເຮັດກັນ ເຮັດເລີຍ. ແຕ່ລະຄົນປ້ຳເລີຍພີ່ນ້ອງເອີຍ ບໍ່ໄດ້ປ້ຳ ບໍ່ໄດ້ຕໍ່ສູ້ກັບອີ່ສັງ ຕໍ່ສູ້ກັບທ່ອນໄມ້. ນັບຕັ້ງແຕ່ເດັກນ້ອຍຜູ້ໃຫຍ່ ເຕັມເລີຍ. ໂອ້ ຄັກອີ່ຫຼີ ຜູ້ສາວປົບຂຶ້ນເທິງເຮືອນບໍ່ລົງມາເລີຍ. ເອີ ຜູ້ສາວປົບເລີຍ ຜູ້ສາວເນາະ ກະມູນເນາະ. ຢ້ານກ້ອງເຈົ້າເອົາ ຢ້ານກ້ອງບໍ່? ໂອ້ ທາງນີ້ແຮງຄັກເລີຍ ພຸ້ນ ທາງນີ້ທັງເອົາລູກພ້ອມ ກິນນົມພ້ອມເນາະ. ເອີ ລູກກິນນົມພ້ອມ ຖາກພ້ອມເນາະ. ໂອ້ ຄັກເລີເນາະ. ຄັກອີ່ຫຼີເດ້ພີ່ນ້ອງ ມ່ວນຈັ່ງຊີ້ກະເນາະ ແບບເຂົາເຈົ້າເຮັດເປັນຂະບວນການເລີຍ ທັງເດັກນ້ອຍທັງຜູ້ໃຫຍ່ເນາະ ຍິງຊາຍ ນ້ອຍໜຸ່ມຍິງຊາຍ ພ້ອມພຽງຮຽງໜ້າ ເຮັດນຳກັນໝົດເນາະ. ອັນນີ້ກໍຢາກໄດ້ເງິນກໍຕ້ອງໄດ້ເຮັດນຳກັນອີກ ນີ້ກໍ ການສາມັກຄີ ສາມັກຄີເນາະ. ອັນນີ້ເຂົາເອີ້ນຄວາມສາມັກຄີ ພີ່ນ້ອງເອີຍ. ນີ້ຈຸດນີ້ຈຸດຕຳເຂົ້າ ແຕ່ລະເທື່ອບໍ່ຕຸກມາຈະເຫັນເຂົາເຈົ້າຕຳເຂົ້າຢູ່ນີ້ ປຶກປັກປຶກປັກຢູ່ນີ້ລະ. ໃຜຖາກໄດ້ຫຼາຍກໍໄດ້ຫຼາຍ ຖາກໄດ້ໜ້ອຍກໍໄດ້ໜ້ອຍເນາະ. ເດ້ພີ່ນ້ອງ ຍັກຢັນ ຍັກຢັນໃສ່ອີ່ຫຼີເດ້. ກິດຈະກຳຂອງເຂົາເຈົ້ານີ້ ກິດຈະກຳຍາມແລງໆ ພີ່ນ້ອງ ກໍຊິປະມານນີ້. ເຂົາເຈົ້າເອົາໄມ້ມາລົງໃຫ້ເນາະ ນີ້ເອົາໄມ້ມາລົງໃຫ້ ແຕ່ລະກອງ ແຕ່ລະຈຸດ ແຕ່ລະຈຸດ ແລ້ວກໍພາກັນມາຖາກ ໃຜຖາກໄດ້ສ່ຳໃດກໍເອົາສ່ຳນັ້ນ. ເຮີ້ຍ ເຮີ້ຍ ເຮີ້ຍ. ກັດແຂ້ວຫຍຸ້ມໃສ່ເນາະແມ່ເນາະ ກັດແຂ້ວຫຍຸ້ມໃສ່ເລີຍ. ໂອ້ຍ ຢ່າໄປຈ່າຍເຄື່ອງເນຍ ເຮົາໃຫ້ເບົາ. ນອນກາງຄືນກໍຄືຊິຫຼັບຄັກຂະໜາດນັ້ນແມ່ເນາະ. ຫຼັບແລ້ວ ເມື່ອຍ ເມື່ອຍເນາະ. ຄັກກິດຈະກຳ. ໂອ້ ເກັ່ງລີ້ນນາງເນາະ ໂອ້ ຕຶກໂລດ. ເອົາໂຕໃຫຍ່ໆເລີຍບໍ່? ໂອ້ ເອົາໂຕໃຫຍ່ເນາະ ມັນຈັ່ງໄດ້ເປືອກໜາເນາະ. ຄັກເນາະ. ອັນນີ້ຄືຊິແມ່ນຢາງໂບງ ຢາງໂບງບໍ່ທັນຕັດຈັກເທື່ອເນາະ. ໂອ້ ຫາກະຕັດລະເປືອກມັນໜາ ຄັນຕັດຫຼາຍໆປີໄປແລ້ວເປືອກບາງ ແນວນັ້ນເດ້ ເພາະວ່າມັນປົ່ງຈາກໂຕເດ້ ມັນເລີຍບາງ. ໂຕນີ້ແບບລຸ້ນທຳອິດເລີຍພີ່ນ້ອງເອີຍ ເປືອກໜາດີ. ເພິ່ນກຳລັງໄປເລືອກພີ່ນ້ອງເອີຍ ເລືອກວ່າຊິເອົາທ່ອນໃດດີເນາະ ອີງຕາມເຫື່ອແຮງເດ້. ທາງນັ້ນທັງເຈ້ຍລູກພ້ອມ ທັງຖາກຢາງໂບງພ້ອມພີ່ນ້ອງເອີຍ. ຄັກເນາະ. ໂອ້ ເມື່ອຍບໍ່ນາງ? ຮະ ເມື່ອຍບໍ່? ເມື່ອຍໄປ ເມື່ອຍໄປ. ເມື່ອຍໄປ ເມື່ອຍໄປ. ພີ່ນ້ອງເອີຍ ຖາກໄດ້ເພື່ອຈະໄດ້ເງິນໄປຊື້ຂະໜົມເນາະ. ພຸ້ນ ເອົາບືນເຮັດຈຸ ອໍ ເກັ່ງອີ່ຫຼີພີ່ນ້ອງເນາະ ເປັນເດັກທີ່ວ່າດຸໝັ່ນຂະຫຍັນພຽນ ເຮັດວຽກເຮັດງານຊ່ວຍພໍ່ຊ່ວຍແມ່. ນີ້ ອັນນີ້ກໍຄືກັນ ອັນນີ້ກໍໄດ້ ເຮັດສຳເລັດໄດ້ ສອງເອື້ອຍນ້ອງບໍ່? ຄືຊິແມ່ນແລ້ວນີ້. ສະບາຍດີ. ໂອ້ ມາແຕ່ໃສນີ້ຫາ? ມາແຕ່ໄຮ່. ມາແຕ່ໄຮ່. ໂອ້ ສະເພາະບໍ່ເຫັນຜູ້ສາວເນາະ. ເຂົາໄປໄຮ່ໝົດບໍ່? ບໍ່ສູ້ ບໍ່ມີ ຍາມນີ້ບໍ່ມີໃຜຢູ່ເຮືອນເນາະ. ໄປເຮັດຫຍັງຢູ່ໄຮ່ນະ? ຮະ? ໄປເສຍຫຍ້າ ເສຍຫຍ້າມັນບໍ່? ຫຼືວ່າໄປກົ້ນມັນ? ກົ້ນມັນ. ໂອ້ ໄປກົ້ນມັນ. ຍາມນີ້ລະໄປກົ້ນມັນ ຜູ້ສາວບ້ານນີ້ຫຼາຍບໍ່? ບໍ່ຫຼາຍ. ເອົາຜົວໝົດເລີຍບໍ່? ບໍ່. ບໍ່ມີຜູ້ສາວ. ໂອ້ ບ້ານໃຫຍ່ບໍ່ມີຜູ້ສາວເນາະ. ອັນນີ້ເຮືອນເຈົ້າບໍ່? ບໍ່. ເຮືອນຄົວບໍ່? ໂອ້ ເຮືອນເຈົ້າຢູ່ໃສຊະ? ໂອ້ ຫຼັງພຸ້ນ. ອັນນີ້ເປັນເຮືອນຄົວ. ໂອ້ ມາແຕ່ໄຮ່. ຊື່ອີ່ຫຍັງເຈົ້າ? ຮະ? ອານູນ. ອານູນ. ໂອ້ ອາເມາະອານູນ. ມາແຕ່ໄຮ່ພີ່ນ້ອງເອີຍ ກຳລັງຊິໄປອາບນ້ຳແລ້ວນີ້ເນາະ. ແມ່ນບໍ່? ຂອບໃຈເດີ. ຂອບໃຈເດີທີ່ໃຫ້ສຳພາດເດີ. ອາເມາະອານູນ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາສາວຊົນເຜົ່າ.